ຊ້າງເປັນສັດຄູ່ບ້ານຄູ່ເມືອງ ທີ່ຕິດພັນກັບການດຳເນີນຊີວິດຂອງຄົນລາວມາແຕ່ບູຮານການ. ຄວາມຮັກ, ຄວາມຜູກພັນລະຫວ່າງຄົນກັບຊ້າງ ປຽບເໝືອນເພື່ອນຮ່ວມອຸທອນດຽວກັນ. ຊ້າງເປັນສັດທີ່ມີຂະໜາດໃຫຍ່ ແລະ ມີກຳລັງແຮງ, ຈຶ່ງໄດ້ຖືກນຳໃຊ້ໃນການລາກແກ່ ແລະ ຂົນຂວາຍສິ່ງຕ່າງໆ. ແຂວງໄຊຍະບູລີເປັນແຂວງທີ່ມີຊ້າງຫຼາຍທີ່ສຸດ, ຈົນໄດ້ຖືກຂະໜານນາມວ່າເປັນເມືອງຊ້າງ. ດັ່ງນັ້ນ, ເພື່ອເປັນການລະນຶກເຖິງຄຸນງາມຄວາມດີທີ່ມີຕໍ່ຊ້າງ, ຊາວແຂວງໄຊຍະບູລີຈຶ່ງໄດ້ຈັດບຸນຊ້າງຂຶ້ນໃນທຸກໆປີ, ຈົນກາຍເປັນບຸນປາງໃຫຍ່ຂອງປະເທດລາວ. ຕອບແທນບຸນຄຸນຂອງມວນໝູ່ຊ້າງເດີທ່ານເດີ. ຊາວເມືອງໄຊຍາພາກັນໂຮມເຕົ້າ ທັງແປດຊົນເຜົ່າ ມີຄວາມສາມັກຄີ ຊົມເຊີຍວັນນີ້ ຂະບວນເມືອງຕ່າງໆ ມີທັງຂະບວນຊ້າງມະໂຫລີຍິ່ງໃຫຍ່. ການນຳຂັ້ນສູງ ພັກລັດເຮົາໄດ້ສຸມເອົາໃຈໃສ່ ຈັດງານເດັ່ນດີ ສົມປະເພນີ 11 ເມືອງທົ່ວແຂວງ ມາຊົມການສະແດງຊ້າງນ້ອຍຄຳພູນເດີທ່ານເດີ. ມາເດີພີ່ນ້ອງ ມາຊົມການສະແດງຊ້າງຄຳພູນເດີພີ່ນ້ອງເດີ. ລາຍການຕໍ່ໄປ ຂໍເຊີນຊົມຊ້າງແຕ້ມຮູ. ລາຍການຕໍ່ໄປ ຂໍເຊີນຊົມຊ້າງນ້ອຍຮ່ອນບ່ວງ. ລາຍການຕໍ່ໄປ ຂໍເຊີນຊົມຊ້າງເຕັງໝາກບານ. ລາຍການຕໍ່ໄປ ຂໍເຊີນຊົມຊ້າງຟ້ອນລຳວົງລາວ. ແລະ ໃນບໍ່ດົນມານີ້ ລຳວົງລາວເຮົາກໍໄດ້ຖືກຮັບຮອງໃຫ້ເປັນມໍລະດົກໂລກແລ້ວໄດ໋ເນາະ. ແມ່ນແລ້ວ, ໜ້າພູມໃຈແທ້ໆເນາະ. ສິລະປະວັດທະນະທຳລາວເຮົາ ກ້າວໄກໄປໃນທົ່ວໂລກ, ໜ້າອອນຊອນແທ້ເດ້. ສິດທິພາພອນ ບົວວອນແຫວນວິເສດ ນາຕິເລກເຕໂຊ ໄຊຍະຕຸພະວັງ ໄຊຍະມັງຄະລັງ ດັ່ງນີ້ເປັນເຄົ້າ. ຂ້ອຍຈັກຈາເຖິງເຈົ້າຟ້າງຸ່ມແລ້ງລ້າ ທໍລະນີເຖິງລະດູເດືອນປີ ສັງຂານປີໃໝ່ ທ່ານຜູ້ໃຫຍ່ປ່ຽນລາສີ ເຈົ້າກໍຄຶດເຖິງບຸນຄຸນຂອງວໍລະຫັດຖີຕົວປະເສີດ ເກີດຢູ່ໃນລ້ານຊ້າງຊຽງທອງ ທ່ານຈຶ່ງໄດ້ປຸນປອງເອົາກຸດສະໂລເຂົ້າມາຮຽງເກີຍຮ່ວມຮ້ອງ ຄຸນທຸກຂອງຄູນຂວັນ ວ່າ 40 ໝໍ້ເຖົ້າ 90 ໝໍ້ຫຼວງ ໝໍ້ອາພ້ອມໝໍ້ອ້າຍກໍວ່າດີ ມື້ນີ້ວັນນີ້ເປຕີ ເຈົ້າຈັກໄດ້ຢູ່ສະຫວັດດີມາເຍີ ຂວັນເອີຍ ຂວັນຊ້າງແມ່ຂໍໃຫ້ມາພໍພັນ ຂວັນຊ້າງພາຍຂໍໃຫ້ມາພໍຮ້ອຍ ກັບທັງຊ້າງດອນນ້ອຍ ພັງນຽມແມ່ຊື່ຂໍໃຫ້ມາສາ ມື້ນີ້ວັນນີ້ມາເຍີ ຂວັນເອີຍ ມາເຍີ ມາເດີ ມາເດີ ມວນໝູ່ຊ້າງນ້ອຍຊ້າງໃຫຍ່ ຕອບແທນຈາກໃຈ ດ້ວຍພານໝາກໄມ້ອາຫານຫຼາກຫຼາຍ ມີກ້ວຍ ມີອ້ອຍ ໝາກໂມ ໝາ